ມື້ນີ້ແຫຼະກິນເຂົ້າສວາຍ. ມື້ນີ້ກິນເຂົ້າສວາຍ. ກັບມື້ນີ້ນັ້ນມັນວັນພະນີ້ເດ້. ວັນພະ. ໂອ້ຍ ວັນພະລະອົດເຂົ້າບໍ່? ບໍ່ໄດ້ອົດ ບໍ່ຄ່ອຍກິນດຸ. ໂອ້ຍ ຄືເປັນຈັ່ງຊັ້ນ. ບໍ່ຢູ່ແລ້ວແຫຼະຜູ້ດຽວ. ໂດຍ ຍັງຊິຂັນຫ້ອງໃຫ້ເພິ່ນບໍ່? ບໍ່ໄດ້ຂັນຫ້ອງບໍ່? ຍັງ ລວງເລີຍ. ຄັກ ມີເທົ່ານີ້ເດີ. ໂດຍ ອັນໃດຂາດເຂີນເຈົ້າກໍຊື້. ຖາມແດ່ ຜູ້ນັ້ນລູກເຈົ້າບໍ່? ອັນນີ້ລູກສາວ. ລູກສາວເຈົ້າ. ໂດຍ ໂດຍ. ຈັກປີແຫຼະ? 14 15 ນັ້ນແຫຼະ. 15 ປີ. ມີຜົວແລ້ວ. ໂອ້ຍ ອັນໃດລູກທີ່ ຂອງເຮົາກໍຄືວ່າແລ້ວ. ໂອ້ ຜົວອາຍຸຈັກປີ ຜົວລາວ? ໂອ້ ຜົວອາຍຸ 20 30. 20 30. ໂອ້. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ທາງລາວ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າເນາະ. ມື້ນີ້ກະບ່າວແກ້ວກໍມາຫາແມ່ຕູ້ພີ່ນ້ອງເນາະ ແມ່ຕູ້ຄູນເນາະ ແລ້ວກະມາເບິ່ງທາງງານເພິ່ນເນາະ ທາງເຮືອນທາງຊານເພິ່ນ ທາງທີມງານບ່າວຕ້າກັບບ່າວແສນເນາະ ເພິ່ນວ່າຊິເຮັດເຮືອນໃຫ້ເພິ່ນ ໃຫ້ແມ່ຕູ້ ແລ້ວກະມາຮອດໃສແລ້ວກະຍັງເນາະ ພໍ່ແມ່ພີ່ນ້ອງເນາະ ກະທັກທາຍສະບາຍດີຕອນຊ່ວງ 10 ໂມງພີ່ນ້ອງເນາະ 10 ໂມງ ແລ້ວກະບ່າວແກ້ວກະເດີນທາງມາ ມື້ນີ້ກະມີເວລາຫຼາຍ ແລ້ວກະເລີຍມາຫາແມ່ຕູ້ອີກເນາະ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ໄປຕິດຕາມເບິ່ງຕິດຕາມຊົມໄປນຳກັນເນາະ ເປັນຈັ່ງໃດກະຈຶ່ງວ່າກັນເນາະ. ໂອເຄ ໄປພີ່ນ້ອງໄປ. ເອີຍເນາະ ເປີດຄລິບເປີດພາບກໍຢູ່ທີ່ບ້ານແມ່ຕູ້ນີ້ລະພີ່ນ້ອງເນາະ ກໍໄດ້ ກໍບໍ່ໄດ້ໄປໄກດອກ ກໍເດີນທາງມາທີ່ພຸ້ນ ແລ້ວກໍລົງແຕ່ລົດກໍເລີຍມາພີ້ພີ່ນ້ອງເນາະ ກໍໄດ້. ເອີຍເນາະ ສະບາຍດີເດີ. ໂດຍ ສະບາຍດີແມ່ຕູ້. ບາຍບາຍ ບາຍບາຍ. ໂດຍ ສະບາຍດີເດີ ທາງນັ້ນເດີ ຫຼານນ້ອຍ. ຫຼານນ້ອຍຫາ ສະບາຍດີ. ໂອ້ຍເນາະ ເອົ້າ ເອົ້າ ສະບາຍ ເອົ້າ ຢາກໄດ້ບໍ່? ຢາກໄດ້. ນະ ເປັນຕາແພງເນາະ ເນາະ. ແມ່ຕູ້ ເຈົ້າກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນກິນ. ຍັງບໍ່ທັນກິນ. ໂອ້ຍເນາະ. ມື້ນີ້ແຫຼະກິນເຂົ້າສວາຍ. ມື້ນີ້ກິນເຂົ້າສວາຍ. ກັບມື້ນີ້ນັ້ນມັນວັນພະນີ້ເດ້. ວັນພະ. ໂອ້ຍ ວັນພະລະອົດເຂົ້າບໍ່? ບໍ່ໄດ້ອົດ ບໍ່ຄ່ອຍກິນດຸ. ໂອ້ຍ ຄືເປັນຈັ່ງຊັ້ນ. ວັນພະມື້ນີ້ລະກະອົດ. ຈັກໂມງຈະຊິກິນເຂົ້າ? ເຂົ້າມັນບໍ່ຢາກ. ຍັງບໍ່ທັນຢາກ. ເຈົ້າມີອັນຢູ່ອັນກິນຢູ່ບໍ່ດຽວນີ້? ມີຢູ່ຂອງກິນ. ອີຫຍັງຂອງກິນເຈົ້າ? ມາໄດ້ ປາໝົດແລ້ວລູກເອີຍ. ຕົ້ມປາ. ມັນຫາກຍັງບໍ່ໃຫ້ກິນ. ໂອ້ຍ ວຽກບໍ່ກໍບໍ່ໄດ້ກິນ. ໂດຍ ມັນພາກິນ. ບໍ່ ຜູ້ໃດບໍ່ໃຫ້ເຈົ້າກິນ? ຜູ້ທ້ອງນີ້ແຫຼະ ມັນບໍ່ໃຫ້ເອົາລົງ ເຮັດແນວໃດຊະ? ໂອ້ຍເນາະ ເອີຍ ກິນເຂົ້າບໍ່ໄດ້ ເຈົ້າກໍດູດນົມເອົາ. ກິນຢູ່ບໍ່ນົມເລັກຕາຊອຍນະ? ກິນຢູ່. ກິນຢູ່ບໍ່? ໂອ້ຍ ກິນຫຼາຍໆເດີແມ່ຕູ້ເດີ ຈຶ່ງແຂງແຮງ ແຂງແຮງເດີ. ຈຶ່ງໄດ້ຢູ່ນຳລູກນຳຫຼານດົນໆຫັ້ນນະ. ໂອ້ ໂດຍ ແນວຄິດຈິດໃຈນີ້ຍັງຊິເຫິງຢູ່ໄດ໋ລູກເອີຍ. ຍັງຊິເຫິງ. ແຕ່ວ່າຕາມລະບົບຫາຍໃຈນີ້ຍັງຄືເກົ່າຢູ່. ໂດຍ ໂດຍເນາະ ເພາະວ່າແມ່ຕູ້ກໍບໍ່ໄດ້ໂຊໄດ້ປ່ວຍເນາະ. ແມ່ນ. ໂດຍ ໂດຍ ໂອ້ຍ ຄັນວ່າຊິເມື່ອຍໆ ແມ່ເມຍ ແມ່ກໍໃຫ້ແພດມາແລ້ວກໍສັກຢາ. ໂດຍ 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 ເອີຍ ໂດຍ ບໍ່ ແມ່ຕູ້ ອັນນ່າ ເຮືອນນະ ເພິ່ນຊິເອົານຳເທົ່າໃດນະ ທາງຊ່າງເພິ່ນນະ? ຄ່ານະ ຄ່າເພິ່ນມາເຮັດນະ ມາເຮັດງານເຈົ້ານະ ເພິ່ນຊິເອົານຳເທົ່າໃດ ລາຄາມັນນະ ຄ່າສ້າງຫັ້ນນະ? ຄ່າສ້າງ ໂດຍ 4 ລ້ານ. 4 ລ້ານ. ໂອ້ຍ ທັງຕີນອີກ ພໍດີ 4.5 ລ້ານຫັ້ນເດ້ ແມ່ເວົ້າຢູ່ເດ້. ໂດຍ 4.5 ລ້ານເນາະ. ຈັກມື້ແລ້ວເພິ່ນມາເຮັດ? ສາມສີ່ຫ້າມື້ແລ້ວ. ສີ່ຫ້າມື້. ສາມມື້ນີ້. ໂອ້ຍ. ສີ່ຫ້າມື້. ຈັກຄົນນີ້ລວມທັງໝົດເພິ່ນນະ? ຈັກຄົນ? ສອງຄົນ. ທາງພໍ່ຊ່າງເຮົາເຄີຍເອົາລາວໄປເຮັດນະ ຄັນວ່າສອງມື້ແລ້ວລາວແອ້ມແລ້ວ ຮຽບຮ້ອຍ. ແອ້ມນີ້ ທາໃໝ່. ໂດຍ. ຍັງຖ້າຝາ ຍັງຖ້າ ສາມມື້ ຍໍມື້ວັນທິດ. ເຂົາກໍເຮັດຄອຍຖ້າໄມ້. ໂອ້ຍ ຄ່ານ້ຳໄມ້ເນາະ. ຄ່ານ້ຳໄມ້. ໂດຍ. ຄ່າໄມ້ນະກໍແລ້ວ. ໄມ້ນີ້ໄປເອົາຢູ່ໃສ ອັນນະ ໄມ້ນະ ໄປປາດຢູ່ພຸ້ນບໍ່? ຄ່ານ້ຳມັນນ້ຳມູກເພິ່ນກໍໄລ່ໃຫ້ບໍ່ ຫຼືເປັນແນວໃດ? ໂອ້ ຜູ້ປາດຕ່າງຫາກໄມ້. ໂອ້ ຜູ້ປາດ ຕ່າງຫາກ ເຮັດຊື່ ໆ. ໂດຍ ໂດຍ ໂດຍ. ໂອ້ຍ ເຂົາຫັກໄມ້. ເຈົ້າບໍ່ມາເຮັດນີ້ຫະ? ຜົວ ຜົວ ແຕ່ເຈົ້າເປັນຜູ້ຄຸມງານບໍ່? ບໍ່ໄດ້ຄຸມ ໄປຊ່ອຍເຂົາຊື່. ເອີ ເນາະ ຄັກ ໂດຍ ໂດຍ ໂດຍ. ມີແຕ່ວ່າສອງຄົນເລີຍ ສອງຄົນ. ໂດຍ ເຮືອນເຈົ້າຢູ່ໃສ? ເຮືອນເຈົ້າຢູ່ພຸ້ນບໍ່? ແມ່ນ. ໂອ້ຍເນາະ. ທາໄມ້ຊະກະແລ້ວແຫຼະ ອັນນີ້ກໍຊິໄດ້ທາອີກແລ້ວ. ແຕ່ເກົ່າມຸງຫຍັງ ຜ້າບັດເນາະ ແມ່ຕູ້ແມ່ນບໍ່? ອັນນີ້ນະ ໂຕອັນນ່າ ຕອນຂ້ອຍມາຖ່າຍທຳອິດ ເຈົ້າຢູ່ນີ້ບໍ່? ເອົາແຫຼະ ປ່ຽນແລ້ວເນາະ. ຜ້າບັດເດ້ ຜ້າບັດເນາະ ແຕ່ເກົ່ານັ້ນເປັນຜ້າບັດ. ຜ້າບັດອອກ ຈະເອົາຫຍ້າໃສ່. ໂດຍ ໂດຍ ໂດຍ. ມັນກໍບໍ່ຄືເກົ່າແລ້ວ. ບໍ່ຄືເກົ່າເນາະ. ຜ້າບັດກວມເດ້. ໂດຍ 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 ແມ່ຕູ້ ອັນນ່າ ເຈົ້າມຸງຫຍ້ານີ້ກະລະວັງເດີ ໄຟຟືນເດີ ເວລານະກະມອດເອົາໄຟເດີ. ໂອ້ຍ ມັນຕິດວາບ ເປັນຕາຢ້ານອີ່ຫຼີໄດ໋ເນາະ ມັນກະຕ່ຳແດ່. ຍັງກໍອົດທົນ ໃກ້ຊິແລ້ວແຫຼະ ເຮືອນເຈົ້າກໍໄດ້. ຍັງແຕ່ສັງກະສີກັບຜ້າກະຈາດເນາະ ຄັນໄດ້ແລ້ວກະບໍ່ດົນ ເຈົ້າຊິໄດ້ກິນ. ຢູ່ນີ້ ດົງເຫັນນີ້ບໍ່? ແມ່ນ ໂດຍ ໂດຍ ຢູ່ດົງເຫັນນີ້ແຫຼະ ຂ້ອຍຢູ່ດົງເຫັນ. ເອີຍເນາະ. ແມ່ນີ້ກໍບໍ່ໄດ້ໄປເຫິງແຫຼະ ແຕ່ເອື້ອຍເສຍແລ້ວບໍ່ໄດ້ໄປດົງເຫັນ. ຢູ່ດົງເຫັນນະ ໂດຍ. ແມ່ຕະກີ້ກໍ ຢູ່ໃສ? ເປັນພະນັກງານຢູ່ດົງເຫັນນີ້ ເອີ ລຽນເດ້. ລຽນ ແມ່ກະແດງລຽນ. ໂອ້ ໂດຍ ໂດຍ. ດົນແລ້ວເນາະ ເຈົ້າກໍບໍ່ໄດ້ໄປເນາະ ຄືວ່າແຫຼະ ເຈົ້າກໍເຖົ້າແດ່ ກັບພີ່ນ້ອງກໍບໍ່ຢູ່ນຳເນາະ. ໂດຍ ກະຄັນເຈົ້າແຂງແຮງ ເຈົ້າຢາກໄປກໍໄປ. ຄືສົງໄສເຈົ້າຂີ່ລົດບໍ່ໄດ້ແຫຼະ ແມ່ຕູ້ເຈົ້ານະ. ໄດ້ ໄດ້ບໍ່? ໄປນຳລົດນຳລາງບໍ່ໄດ້ພາຫຍັງ. ໂອ້ຍເນາະ ເອີຍ ແຂງແຮງຢູ່ເນາະ. ດົງເຫັນນີ້ກໍລູກຫຼານແມ່ກໍມີຫຼາຍຄົນຢູ່. ໂດຍ. ຈຸເຂົາ ບ່າວຕ້ານີ້ກໍຫຼານຊາຍ. ຮະ? ບ່າວຕ້ານີ້ໃດ? ຕ້າ ບ່າວຕ້າ ຄົນຊື່ຕ້າ. ໂອ້ຍ ຫຼານຊາຍເຈົ້າບໍ່? ຫຼານແມ່ກະແດງລຽນເດ້. ໂອ້ຍ ມັນກໍເປັນຕຳຫຼວດ. ໂດຍ ໂດຍ ໂດຍ. ບໍ່ໄດ້ໄປ. ເອົ້າ ກະດຽວວ່າບ່າວຕ້າມາຖ່າຍຄລິບເຈົ້າ ບໍ່ແມ່ນບໍ່? ບໍ່ແມ່ນ. ເຈົ້າຈື່ໃຜແດ່ ທີມງານ? ເອົ້າ ຂ້ອຍໃຫ້ເຈົ້າ ເຈົ້າບອກມາດູ. ກູຈື່ເດ້. ອ້າວ ບໍ່ຈື່ເດ້. ບໍ່ຈື່ຈັກຄົນເລີຍ? ບໍ່ຈື່ຈັກຄົນ. ເອົ້າ ບາດນີ້ເຮັດຈັ່ງໃດ? ບໍ່ຈື່ຈັກຄົນ. ຜູ້ນັ້ນມາ ມາ. ໂດຍ ໂດຍ. ລູກວ່າ ເອີ ເອີຍ ຖ້າເຮືອນແລ້ວແລ້ວ ໃຫ້ລູກມາຈູງແມ່ຂຶ້ນເຮືອນອີກໄດ໋. ໂອ້ຍ ຈັ່ງຊັ້ນບໍ່? ໄດ້ກໍໃຫ້ມາຈູງຂຶ້ນ. ໂອ້ຍ ໄດ້ຢູ່ດອກ ໄດ້ຢູ່ດອກ ແຕ່ເຮົາບໍ່ໄດ້ປະດອກແມ່ຕູ້ເອີຍ ແຕ່ເຮົາບໍ່ໄດ້ປະດອກ. ໂດຍ. ເວົ້ານຳລູກນັ້ນ. ເບິ່ງເດີ ຂ້ອຍຊິບອກເຈົ້ານະ ຜູ້ຜົມຍາວຫັ້ນ ໂອ້ ຜູ້ອັນນະ ຜົມຍາວໆນະ ແມ່ນບ່າວຫຍັງກໍ ໜຶ່ງບ່າວ ກະຍ້ອນແມ່ເຖົ້າແຮງລືມໄວ້ແລ້ວລູກ. ບ່າວແສນເດີ ບ່າວແຊນ ແລ້ວກະບ່າວຕ້າ ບ່າວເຊີລີ ໄປນຳກັນ ແລ້ວກະມີບ່າວຫວຽດ ບ່າວຫວຽດຄົນທີ່ຈ້ອຍສູງໆຫັ້ນເດ. ມີອີກໄດ້ຜູ້ໜຶ່ງ ມາເພີ່ມອີກຜູ້ໜຶ່ງ ມາເພີ່ມ ບ່າວອານຸງບໍ່ຈັກ. ບໍ່ ອານຸງນັ້ນ ຢູ່ໜຶ່ງອີກນັ້ນ ຢູ່ໜຶ່ງ. ຜູ້ໃດ? ບ່າວຕຽງບໍ່? ຄືເຫັນບ່າວຕຽງທອງໄດ້ມາມື້ນັ້ນ. ຕຽງທອງກໍມາເທື່ອໜຶ່ງ. ຕຽງທອງ ເຈົ້າຈື່ເນາະ ຈື່ບໍ່ ບ່າວຕຽງທອງອະ? ຈື່ກໍພໍດາວນີ້ແຫຼະ. ໂດຍ. ຮູ້ແຕ່ວ່າເພິ່ນນັ້ນ ທັງເກີບ ທັງເສື້ອ ທັງສິ້ນ ລາວຊື້ມາໃຫ້ນະ. ເອີ. ໂອ້ຍເນາະ ດີໃຈຫຼາຍນະ. ຜ້າຫົ່ມລະບໍ່ ເພິ່ນມາ. ໂດຍ ໂດຍ. ຫຼາຍຄົນຢູ່ ແມ່ບໍ່ຈື່ເຂົາເຈົ້າ. ໂດຍ. ເຂົາເຈົ້າມາກໍບອກຊື່ຄູ່ຄົນໄດ໋ລູກ ຫາກແມ່ບໍ່ຈື່ເອງຊື່ໆ. ໂດຍ ໂດຍ. ຂ້ອຍຊື່ແນວນັ້ນເດີ ຊື່ແນວນີ້ເດີ ຂ້ອຍໄດ້ມານັ້ນລືມໄປເສຍ. ໂດຍ ຂ້ອຍອັນໄປຄຸຍນຳຊ່າງກ່ອນເດີ ໜ້ອຍໜຶ່ງເດີ ແມ່ຕູ້ເດີ ດຽວຂ້ອຍຊິມານະ. ໂອ້ຍ ໄປ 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 ພໍ່ແມ່ພີ່ນ້ອງ ມາເບິ່ງເຮືອນຊານຂອງເພິ່ນເດີນະ. ໂດຍ ສະບາຍດີເດີ. ໂດຍ ໂອ້ຍເນາະ ຈັກມື້ແລ້ວເຮັດນີ້ນະ? ສາມ. ສາມມື້ແລ້ວ. ໂດຍ ສາມມື້. ທາງພາກກະຈາດນີ້ຍັງບໍ່ມາບໍ່? ເປັນຈັ່ງໃດ? ໃສ? ພາກກະຈາດ ພາກກະຕາດນີ້ນະ. ຍັງ ຍັງເນາະ. ສັງກະສີກໍຍັງ ສັງກະສີກໍຍັງ. ເອີຍ ເກົ້າເສົາ ແຂງແຮງຢູ່ຕິນີ້ນະ ຄັກຢູ່ຕິນີ້. ໂອ້ຍ ຄັກຢູ່ເນາະ. ແມ່ນ. ໂອ້ ເພິ່ນກໍລຸຍ. ເອົາຢູ່ແລ້ວແຫຼະຜູ້ດຽວ. ໂດຍ ຍັງຊິຂັນຫ້ອງໃຫ້ເພິ່ນບໍ່? ບໍ່ໄດ້ຂັນຫ້ອງບໍ່? ຍັງ. ລວງເລີຍ. ເອີ ຄັກເນາະ ຄົນຕີເຈົ້າເນາະ ທັງຂວັນທັງຄົນຕີເລີຍເນາະ. ໂອ້ຍ ເຈົ້າຜະລິດເອງບໍ່? ແມ່ນແຫຼະ ຈອດເອົາ. ຈອດເອົາ. ເອີ ຄັກ. ຂວັນຕະໂອ້ຍ ອັນເດ້ ເບື້ອງໜຶ່ງເປັນຈົກ ເບື້ອງໜຶ່ງເປັນຂວານຫັ້ນ. ໂອ້ຍ ເນາະ. ແລ້ວມັນຫັກ. ໂດຍ ໂດຍ ໂດຍ. ເອີ ເນາະ ໄມ້ແປ້ນ. ເອົານ້ຳເທົ່າໃດ ນ້ຳແມ່ຕູ້ເພິ່ນ ອັນນ່າ ເຮັດອັນນີ້ 3 ລ້ານ. 3 ລ້ານ. ໂອ້ຍ ເນາະ ເອົາບຸນນຳກັນເດີເນາະ. ຊ່ອຍເຫຼືອ. ໄມ້ແປ້ນຍັງຄືກະໂດງກະເດງຢູ່. ຈັກນຳຜູ້ປາກ ຍັງມີແຕ່ເຮັດດຽວ. ເຮັດໃຫ້ເພິ່ນດີໆເດີເນາະ ແບບອັນນ່າ ປູໃຫ້ມັນດີໆແດ່ ຕອກໃຫ້ມັນແຈບໄປລາວແດ່ ມັນກະດຸກກະດິກ. ເອີຍເນາະ ມາມື້ໜ້າຂ້ອຍຊິຊື້ອັນນ່າ ອັນຢວນກິນຄືເກົ່າດອກ. ເອີຍ ຊິຊື້ເອັມລັອກເອັມຮ້ອຍດອກ. ມີບໍ່ບ່ອນຂາຍເອັມລັອກເອັມຮ້ອຍຢູ່ນີ້ມີບໍ່? ມີແລ້ວວະ. ຢູ່ໃນບ້ານນີ້ໃດ໋. ມີບໍ່? ຍັງເກາະ. ເອັມຮ້ອຍນະມີບໍ່ຢູ່ໃນບ້ານນີ້ ເຂົາເຈົ້າຂາຍຢູ່ບໍ່? ໂອ້ຍ ກະດຽວວ່າມີລະໄປເອົາໂລດ. ຈັກຄົນນີ້ ໜຶ່ງ ສອງ ສາມ ນີ້ໄປເອົາ ເຮົາຊິຈ່າຍດອກ. ຂາຍອາຫານພຸ້ນແຫຼະ. ໂດຍ. ໂອ້ຍ ໄກເນາະ. ຄັນບໍ່ມີກະຕິດໜີ້ໄວ້ເດີ ຂ້ອຍມາມື້ໜ້າຂ້ອຍຊິຊື້ມາໃຫ້. ຂ້ອຍຍັງຊິມາຢູ່ອີກສອງສາມມື້. ຈະປົກລົງໂລດນະເຮີ້ຍ. ເອີ ຈະປົກລົງໄປ. ເອີ ພໍ່ແມ່ພີ່ນ້ອງເອີຍ ແມ່ຕູ້ເພິ່ນກະຊິໄດ້ເຮືອນແລ້ວ. ເຈົ້າບໍ່ກິນເຂົ້າບໍ່ເມື່ອຍບໍ່? ເອີ ເນາະ ຈັກຢາກອີ່ຫຍັງນະ ເຂົາມາຂາຍບໍ່? ບໍ່ຄິດເລີຍ ບໍ່ຄິດບໍ່? ກະດຽວຄັນເຈົ້າຢາກແລ້ວເຈົ້າຍ່າງໄປເອົາໂລດ ຂ້ອຍຊິຕິດໜີ້ນຳເພິ່ນ. ເອີ ເນາະ ມັນອີ່ມມື້ນີ້ ມື້ອີ່ມ ຍັງວ່າມື້ອີ່ມມື້ ໂດຍ ໂດຍ ບໍ່ແມ່ນແນວນີ້ແຕ່ເກົ່າ ໂດຍ ມັນຊິເມື່ອຍຊິແຄ້ນບໍ່? ໂດຍ ໄປໄດ້ສະດວກ ທາງນັ້ນ ເຂົ້າເດ້ ເຂົ້າມີກິນຢູ່ບໍ່? ເຂົ້ານະ ກໍລູກເອົາມາໃຫ້ ລູກເອົາມາໃຫ້ ເບິດດອກ ສອງສອບ ສອງສອບ ສີ່ໃຫ້ເພິ່ນລະບໍ່? ສີ່ໃຫ້ເພິ່ນ ກໍບໍ່ສີ່ໃຫ້ ບໍ່ສີ່ຫຼາຍເດີ ເພາະວ່າເພິ່ນກິນນັ້ນບໍ່ເບິດລະເປັນມອດເປັນອີ່ຫຍັງຫັ້ນນະ. ບໍ່ແມ່ນເຂົາ ໂດຍ ເຂົາເຈົ້າຊື້ເພິ່ນໄດ້ ເຂົາມາຊ່ວຍເຫຼືອນັ້ນແຫຼະ. ໂອ້ ໂດຍ ໂດຍ ກະດຽວວ່າເຂົ້າ ລູກຫຼານຊື້ມາໃຫ້ເນາະ ໂດຍ. ຍັງ ຍັງ ເອົາອີກກໍເຮັດແລ້ວ ແລ້ວກໍ ໂອ້ຍ ເຢັນໆນະ ຂອງລາວດາວໄດ້ຢູ່ດາວ ເອົາບໍ່? ເຈົ້າມີເງິນເທົ່າໃດດຽວນີ້ນະແມ່ຕູ້? ຖ້າຢາກໄປ ໄປໂລດ ຖ້າບໍ່ຢາກໄດ້ເງິນ ລາວເກັບ ຂ້ອຍມີເງິນ 30 ພັນ. ເອົ້າ ເຈົ້າຊື້ອັນນ່າ ໝາກເຜັດແປ້ງນົວເດີ ຂ້ອຍກໍມີເທົ່ານີ້ເດີ. ໂດຍ ອັນໃດຂາດເຂີນເຈົ້າກໍຊື້ ໝາກເຜັດແປ້ງນົວ ພໍໄດ້ໃຫ້ອັນນ່າ ລູກຫຼານມາເຮັດກິນຫັ້ນແຫຼະ. ໂດຍ ວ່ານີ້ກິນຫຍັງຂອງປ້າ ມື້ນີ້ກິນກ້ອຍປາ ກ້ອຍປາ ນະ ປ່ອງປາເບິດລະບໍ່? ຍັງເນາະ. ຜູ້ນ້ອຍໆນະກິນເຂົ້າໜົມຈິບໆຢູ່. ຫຍ້ຳໄດ້ບໍ່? ຮະ? ຢຸດ. ພໍ່ບໍ່ແປ້ນ ພໍ່ບໍ່ແປ້ນ ແປ້ນບໍ່? ມັນມີໄມ້ນະ ຊິມຸງກ່ອນ ອີຫຍັງ? ມັນມີໄມ້ຊິມຸງກ່ອນ ບໍ່ມີໄມ້. ເອີ ແລ້ວມັນມຸງບໍ່ໄດ້ ມຸງບໍ່ໄດ້. ປົກກະຕິກໍມຸງກ່ອນເນາະ ມັນຈຶ່ງຮົ່ມ. ເອີ ອົດເອົາ ອົດເອົາ ແມ່ຕູ້ເອີຍ ສູ້ໆ ສູ້ໆ ອີກບໍ່ດົນກໍໄດ້ຢູ່ແລ້ວ. ຄືຈະວ່າແຫຼະ ໃຫ້ລູກຫຼານມາຈູງຂຶ້ນກໍໄດ້ ຄັນຮູ້ນະ ຂ້ອຍມາຢູ່ດອກ. ແຕ່ເຮົາບໍ່ປະບໍ່ຖິ້ມເຈົ້າດອກ ຄືເກົ່າ. ໂດຍ ຍັງ ມາຖາມຂ້ອຍ ຍັງໃຫ້ເນາະ ເພາະວ່າ ໂອ້ຍ ໃຈຍັງຂ້ອຍຕົກ ມັນຊິໄປໃສບໍ່? ເອົາຍັງ ເອົາຍັງ ຕົນໄປໃສເສຍບໍ່? ໂດຍ ຖາມແດ່ ຜູ້ນັ້ນລູກເຈົ້າບໍ່? ອັນນີ້ລູກສາວ ລູກສາວເຈົ້າ. ໂດຍ ໂດຍ ຈັກປີແຫຼະ? ຊິໃຫ້ດາວວ່າບໍ່ ບາດນີ້ 14 15 ນັ້ນແຫຼະ 15 ປີ. ມີຜົວແລ້ວ. ໂອ້ຍ ມາໄດ້ລູກທີ່ ຂອງເຮົາກໍຄືວ່າແລ້ວ. ໂອ້ ຜົວອາຍຸຈັກປີ ຜົວລາວ? ໂອ້ ຜົວອາຍຸ 20 30 20 30. ໂອ້ ບໍ່ເອົາບໍ່ນ້ຳຫະ? ໂດຍ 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 ເນາະ ບໍ່ເອົາບໍ່? 14 15 ປີ ຊິໄດ້ລູກແຫຼະ. ເອີ ເນາະ ບໍ່ຢາກໄປເສຍເວລາລາວໄປ. ເອົາຄຳດຽວ ຄຳດຽວເດີ ຈານກໍໄດ້. ບໍ່ ຂໍອະນຸຍາດເດີ ອັນລາວ ໂດຍ ລາວຖືພາໄດ້ຈັກເດືອນແຫຼະ? ຈັກແລ້ວ ອີຫຼ້າ ບໍ່ຮູ້ ບໍ່ຮູ້ເລີຍ. ເອີ ເນາະ ບໍ່ຮູ້ຕົວເອງຖືພາຈັກເດືອນ ຈັກເດືອນເນາະ. ເອີ ມີຫຍັງໄດ້ກິນແຕ່ລະມື້ ອັນຜົວຊື້ມາໃຫ້ນະ ບຳລຸງຫຍັງແດ່ໃຫ້ລູກນະ? ກິນຫຍັງອະ? ບໍ່ໄດ້ກິນຫຍັງ ກິນແບບທຳມະຊາດເລີຍ. ກິນທຳມະຊາດ. ໂດຍ ໂດຍ ຫາກິນ. ໄກ່ຊິຂຶ້ນກິນຄົງກິນແລ້ວ. ເອີຍເນາະ. ເອົາເມືອເຮືອນຜົວ. ເມືອເຮືອນຜົວ. ຜົວນະຄົນຢູ່ໃສ? ຄົນບ້ານດຽວນີ້? ຄົນບ້ານຫຼັກເຫຼັກ. ຫຼັກເຫຼັກ. ໂອ້ຍ ຜົວອາຍຸ 20-30 ເມຍ 15 ປີ. ແມ່ນ. ກໍບໍ່ເປັນຫຍັງເນາະ. ບໍ່ ອັນນ່າ ບ້ານເຈົ້ານີ້ມີຈັກຫຼັງຄາເຮືອນລວມທັງໝົດນະ? 25. ບ້ານນ້ອຍເນາະ 25. ເຮືອນກໍບໍ່ໄດ້ໃຫຍ່ເດ້ ພໍ່ແມ່ພີ່ນ້ອງເອີຍ ກະປຸດກະປິດຢູ່ໃດຮະ. ເອີຍ. ເຊື່ອ ເຊື່ອ. ເພິ່ນຢາກເຂົ້າແລ້ວບໍ່ຈັກ ຕັກໃຫ້ເພິ່ນແດ່ ເພິ່ນຢາກເຂົ້າແລ້ວ. ຍັງບໍ່ໄດ້ມາເອົາເຂົ້າ. ເອີ ເນາະ. ອີປານແມ່ບອກເມືອເອົາເຂົ້າ. ແມ່ຕູ້ ແມ່ຕູ້ແນ່ແມ່ນພຸ້ນບໍ່? ເບິ່ງເພິ່ນເຮັດງານບໍ່? ເອີ ເນາະ ສະລູຢູ່. ເຈົ້າຄິດຫຍັງນີ້ນີ້ ບອກແມ່ຕູ້. ບໍ່ໄດ້ຄິດ. ບໍ່ໄດ້ຄິດຫຍັງ. ເອີ. ເບິ່ງລູກເບິ່ງຫຼານເຮັດຫຍັງບໍ່ໄດ້ຊິແລ້ວ. ໂດຍ. ໄມ້ກໍບໍ່ພໍ ບໍ່ໄດ້ ໄມ້ບໍ່ພໍເນາະ. ບໍ່ພໍ. ຢາກແລ້ວໄວໆເນາະ. ໄວກໍພໍອ່ອນໄປນີ້ແຫຼະ. ໂດຍ. ໂອ້ຍ ໃຈເຢັນໆ ແມ່ຕູ້ເອີຍ ງານແບບນີ້ມັນຕ້ອງໃຈເຢັນໆ ດຽວມັນຈະແລ້ວເດີ. ແຕ່ຈະເປັນ ຈະປາດເດີໄມ້ ງັບຄົບໂລດ. ໂອ້ຍ ມັນກໍຜິດນຳຜູ້ຮັບມາແລ້ວ. ໂດຍ. ຄັນຖາມແມ່ສາກ່ອນນັ້ນ ຄັນວ່າຂ້ອຍບໍ່ ຄັນຖາມແມ່ສາກ່ອນ ມັນບໍ່ເປັນແນວນີ້. ອັນນີ້ລະຜູ້ຮັບນັ້ນ ຄືແມ່ຊິເວົ້າ ພໍດີແມ່ຊິຜ່ານເພິ່ນ ລູກເອີຍ. ໂດຍ. ໃຜເປັນຜູ້ຮັບ? ຈານ. ໂດຍ ໂດຍ. ເຂົາບໍ່ເປັນຫຍັງ ສ່ຳນີ້ກໍໂອເຄແລ້ວ ແມ່ ຈັກໜ້ອຍກໍແລ້ວແລ້ວ. ເບິ່ງລູກເຊື່ອນີ້. ໂດຍ. ເທົ່ານັ້ນນະເດີ ຂ້ອຍຊິໄດ້ປິດຄລິບປິດຈອບແລ້ວເດີບັດນີ້ນະ. ເອີຍ ເນາະ. ໄງມາມຶງ ໄດ້ກະຢູ່ດີມີແຮງເດີເຈົ້າເດີ ແມ່ຕູ້ ມີຫຍັງກະຮັກແພງຄືເກົ່າ. ມື້ໜ້າມື້ໃນຂ້ອຍກະຍັງຊິມາຫາມາຢ້ຽມໃໝ່ເນາະ ແລ້ວກະຕັ້ງອົກຕັ້ງໃຈເນາະ ກະມີ ຈັກໜ້ອຍກະມີເຮືອນຢູ່ ແລ້ວກະຮັກແພງລູກຫຼານນີ້ແຫຼະ ກະຜູ້ໃດມາເບິ່ງມາຊ່ອຍເຈົ້າກະ ຂອງກິນຂອງຢູ່ກະທີ່ອັນນັ້ນກະແບ່ງປັນກັນກິນ ທັງລູກທັງຫຼານກະຍັງສ້າງເພິ່ນ. ໂດຍ ກິນນຳກັນ. ກິນຄົນດຽວ. ໂດຍ. ຍັງກະຜູ້ນັ້ນມາ ອັນນັ້ນເຂົາມາ. ໂດຍ. ນີ້ມາ. ໂດຍ. ແມ່ຜູ້ໃດບໍ່ມາ ແມ່ກໍໄປໃຫ້. ໂດຍ. ໂອ້ຍເນາະ ໃຈເຈົ້າກໍໄດ້ເນາະ ກະຢາກໄດ້ແບບນັ້ນຫັ້ນແຫຼະ. ປັນ ມຶງຄືບໍ່ ຍັງກໍປັນກັນກິນ. ໂດຍ ປັນກັນກິນ ຂໍຢູ່ດີມີແຮງ. ມິດລະ ອີຫຍັງເໝັນປານະ. ຢູ່ດີມີແຮງ. ໂດຍ ຢູ່ດີມີແຮງເດີ ແມ່ຕູ້ເດີ ເດີ ທັງເຈົ້າກະຂ້ອຍພາກເດີ ໂດຍ ມາເບິ່ງມາແຍງເພິ່ນແດ່ ໂດຍ. ເບິ່ງທຸກຄົນໜ້ອຍຫະ. ມີຫຍັງກະກິນນຳເພິ່ນນັ້ນແຫຼະ. ກິນ. ຜູ້ນ້ອຍນີ້ໄດ້ກິນຢູ່ບໍ່ ນົມບໍ່? ຍັງ ເປັນຜູ້ນ້ອຍ. ກິນນົມເດີ ກິນນົມເລັກຕາຊອຍ ກິນໄດ້ບໍ່? ກິນໄດ້ ຄົນນ້ອຍ. ໂດຍ. ມີຫຍັງກະພາກຜານຳຊາວບ້ານເຮົາແດ່ເດີ ມາເບິ່ງມາແຍງເພິ່ນແດ່ ເພາະວ່າລາວກໍຢູ່ຊົງມອກຜູ້ດຽວ. ຄົນນ້ອຍໄດ້ມາເບິ່ງມາແຍງ. ໂດຍ ຄົນນ້ອຍໄດ້ໄໝ? ໂດຍ. ຄົນນ້ອຍກໍຍັງມານອນແຫຼະເດ້. ຄົນນ້ອຍມານອນກ່ອນແລ້ວ. ໂອ້ຍ ແມ່ບໍ່ເຫັນມານອນ ແມ່ມາຄູ່ມື້ ແມ່ຍັງບໍ່ໄດ້ນອນ. ໂອ້ຍ ບ່ອນຢູ່ບ່ອນນອນລາວກໍ ພີ່ນ້ອງ ມີສະນະອີ່ຫຍັງກະມີຢູ່ ຜ້າຫົ່ມຜ້າປົກເນາະ ເພາະວ່າທາງທີມງານເຮົາຊື້ມາໃຫ້ແລ້ວ ມີປາກະປ໋ອງ ແລ້ວກະ ໂດຍ. ວັດບ້ານໄຊວົງທິລາດຫັ້ນແຫຼະມາ. ໂດຍ ແລ້ວກະມີໄຂ່ແດ່ ໂດຍ ທາງວັດເພິ່ນ ໂດຍ ທັງໄຂ່ ທັງມີ ທັງວັດເພິ່ນກະມາຊ່ອຍເນາະ ພີ່ນ້ອງເນາະ. ກະ ໂອ້ຍ ກະບໍ່ຕິດອກ ກະໃຜເຫັນກະ ໂດຍ ທັງພະທັງ ກະມາຊ່ອຍ ທັງໝໍທັງຄຽງວ່າ. ໂອ້ຍເນາະ ຄົບແລ້ວເນາະ ບັດນີ້ເນາະ. ມາເຫັນໃນຄລິບ. ໂອ້ຍ ເຫັນໃນຄລິບເນາະ. ໂດຍ ໂດຍ ບໍ່ເປັນຫຍັງ ທາງເຮົາກໍບໍ່ໄດ້ປະໄດ້ຖິ້ມເຈົ້າດອກ. ກະສູ້ໆເດີ ແມ່ຕູ້ເດີ. ໂດຍ ຢູ່ດີມີແຮງເຈົ້າເດີ ສຸຂະພາບເຂັ້ມແຂງ ຂໍອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເນາະ. ໂດຍ ສາທຸ ເຈົ້າ ກໍໃຫ້ເຈົ້າໝັ້ນເຈົ້າຍືນ ເຈົ້າຂາງເຈົ້າຄອງເດີ. ໂດຍ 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 ໂດຍ. ໄປທາງໃດ ຄົນຮັກແພງເຈົ້າໄດ໋. ໂດຍ ຂໍໃຫ້ຄົນຮັກແພງຫັ້ນລະຫຼາຍໆພຸ້ນແຫຼະ ຂ້ອຍກໍໄດ້. ໂດຍ ກະໄປນຳກັນ ສູ້ນຳກັນເດີ. ຢູ່ດີມີແຮງ. ໂດຍ ໂດຍ ດີມີແຮງ. ຄົນນ້ອຍ. ໂດຍ ພາກັນເດີຄົນນ້ອຍເດີ ໃຫຍ່ໄວໆເດີ ຈຶ່ງໄປເຮັດວຽກເຮັດງານເດີລູກ. ໂດຍ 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 ເອົາ ເອົາ. ເກັ່ງໆເດີ. ໂດຍ ຫາເງິນເກັ່ງໆໄດ໋. ໂດຍ. ຢ່າລືມແມ່ເດີ ຍາຍມາເດີ. ເອົາ ພໍ່ແມ່ພີ່ນ້ອງເອີຍ ຄລິບປິດພາບກໍຢູ່ທີ່ບ້ານແມ່ຕູ້ເລີຍເນາະ ພໍ່ແມ່ພີ່ນ້ອງກໍໄດ້. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຂໍອາຍຸໝັ້ນຂວັນຍືນເດີ. ຂໍທາງຜູ້ໃຫຍ່ໃຈດີ ແລະ FC ໝົດທຸກຄົນ ໝົດທຸກຄູ່ທຸກຄົນ ໃຜເຫັນຄລິບນີ້ ພາບນີ້ ກໍຢ່າລືມກົດໄລກົດແຊທາງຊ່ອງບ່າວແກ້ວ Channel ຄືເກົ່າພີ່ນ້ອງເນາະ. ຂໍຢູ່ດີມີແຮງ ໄປໃສມາໃສກໍມີຄົນຮັກຄົນແພງເນາະ ພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງເດີພີ່ນ້ອງເນາະ. ໂອ້ຍເນາະ ສະບາຍດີເດີພໍ່ຕູ້. ໂດຍ ເຈົ້າເຮັດຫຍັງຫັ້ນນະ? ໂອ້ຍ ປີ້ງເອົາປາເພິ່ນນັ້ນແຫຼະໜ້ອຍໜຶ່ງ. ໂອ້ຍ ປີ້ງປາເນາະ. ໂດຍ. ໂຕນັ້ນເຮັດໃຫ້ເພິ່ນ. ໂດຍ ນີ້ບໍ່ເຮືອນເຈົ້ານະ? ແມ່ນ. ໂອ້ຍ ເຮືອນເນາະ. ທຸກແລ້ວລູກເອີຍ. ໂດຍ ທຸກຄືກັນເນາະ. ໃຜກະ ມີບໍ່ນ້ຳ ນ້ຳອີ່ຫຍັງ ມີບໍ່ນ້ຳໃສ ນ້ຳອີ່ຫຍັງ? ມີ ມີ. ມີເນາະ. ໂດຍ ໂດຍ ໂດຍ. ຍາຍເພິ່ນນີ້ກະອາບໃນນີ້ແລ້ວ. ໂດຍ ແມ່ຕູ້ນີ້ກະ ຄັນວ່າສົມມຸດ ຖ້າເຮົາຊິເຈາະນ້ຳໃຫ້ນີ້ ນ້ຳແບບນ້ຳບາດານ ລາວກໍໂຍກບໍ່ໄດ້ຫັ້ນນະ. ເອີ ໂຍກບໍ່ໄດ້. ໂດຍ ເມື່ອຈັ່ງຊັ້ນລະກະມີແຕ່ວ່າໃສ່ນຳກັນນີ້ກໍໄດ້ເນາະ. ແລ້ວ. ໂດຍ ຄັນວ່າເບິ່ງເຈາະໄປລະກັນ ຊິເອົາໃຜລົງໃຫ້ລາວ ລະກະຈຶ່ງອັນນ່າ ຊິເຈາະນ້ຳໃສ່ໄດ້ເອົາເນາະ. ເດີ ມີ ໂດຍ ມີຫຍັງກະພາກພານຳເຈົ້າເດີ ພໍ່ເດີ. ເບິ່ງແຍງເພິ່ນແດ່ ເຈົ້າກະຢູ່ໃກ້ລາວ ຢູ່ເຮືອນໃກ້ກັນ. ໂດຍ ຂ້ອຍມາມື້ນັ້ນ ຂ້ອຍກະພາກເຈົ້າເບິ່ງເນາະ ກະຂ້ອຍກະບໍ່ມີຫຍັງມາຮັບຕອນໃຫ້ເຈົ້າເດີ. ຂ້ອຍມາມື້ໜ້າລະຂ້ອຍຊິມີຊື້ມີມາໃຫ້ເດີ. ຂ້ອຍຍັງຊິມາດອກສອງສາມມື້ນີ້. ໂດຍ ໂດຍ ມີຫຍັງກະຮັກແພງເດີ. ໂດຍ ໂດຍ ໂດຍ. ທາງບ່າວແກ້ວກະຂໍຂອບໃຈເດີ. ບາຍບາຍ.